ພະບໍ່ມີສິນ ພະບໍ່ມີທຳ ພະໂລເລ ພະຮັບໃຊ້ຄອມມິວນິດ ພະຮັບໃຊ້ຜະເດັດການ ພະຮັບໃຊ້ໂຈນ. ມຶງດີໃຈບໍ່ ບັກສະຫວັດຫົວໂລ້ນ? ມຶງຟັງເອົາໄວ້ ກູບໍ່ເຄີຍດ່າພະຈັກເທື່ອເດີ. ຄັ້ງນີ້ແຫຼະກູເອົາໜັກນະ. ຄົນເມືອງຝຣັ່ງມີໃຈຫຼືບໍ່ມີໃຈ? ຄົນ 400,000 ກວ່າຄົນ ພາກັນແປ້ນອັດປາກເບິດບໍ່? ຖາມແດ່ ຖ້າພວກເຈົ້າລຸກຂຶ້ນນະ ມັນຢູ່ບໍ່ໄດ້ດອກ ພະກະໄດ ລັດຖະບານກໍຢູ່ບໍ່ໄດ້ ຄັນພວກເຈົ້າລຸກຂຶ້ນນະ ເຂົ້າໃຈບໍ່? ໃຫ້ຄຶດຄັກໆ ພີ່ນ້ອງ ການກະທຳການປະພຶດນີ້ນະ ມັນບໍ່ເໝາະສົມເດ້ ເຮັດນະ ບໍ່ເໝາະສົມ. ວັດທີ່ເຂົາສ້າງມາ ວັດທຸ່ງຊ້າງສາມຫົວເຂົາສ້າງມາ ເຈົ້າເຂົ້າໄປຍຶດ ເຈົ້າມີອຳນາດໃດ ເຈົ້າມີສິດຫຍັງຊິເຂົ້າໄປຍຶດ? ບໍ່ມີສິດ ພີ່ນ້ອງ. ເຈົ້າບໍ່ມີສິດ ເຈົ້າມາແຊກແຊງສັງຄົມລາວນອກນີ້ນະ. ອັນນີ້ພີ່ນ້ອງຊິປ່ອຍໃຫ້ມັນເປັນຫວາ? ໄປຢູ່ປະເທດໃດກໍຢູ່ບໍ່ສະຫງົບ, ໄປຢູ່ໃສເຂົາກໍນຳທຳລາຍ, ໄປຢູ່ໃສເຂົາກໍນຳທັບມ້າງ. ຂ້າພະເຈົ້າໄດ້ຍິນຕັ້ງແຕ່ຕອນຂ້າພະເຈົ້າຊິມາພຸ້ນນະ, ໄປຢູ່ໃສກໍຊິນຳຕັດຮາກຖອນໂຄນ ມັນເວົ້າ. ພວກເຈົ້າບໍ່ມີຫົວໃຈຫວາ? ເຮົາກິນເຂົ້າຕົວະຄົນ, ເຮົາບໍ່ໄດ້ກິນຂີ້. ຫື? ເຮົາກິນເຂົ້າໃດ໋, ເຮົາເປັນຄົນໃດ໋, ເຮົາບໍ່ໄດ້ແມ່ນໝາໃດ໋. ຂະໜາດໝາກິນຂີ້ມັນຍັງມີຫົວໃຈນະ, ອັນນີ້ຄົນນະ. ມັນນຳມາທຳລາຍ, ນຳມາມ້າງມາເພ, ນຳມາປັ່ນມາປ່ວນ, ນຳມາສັກມາຊວນມາກວນມາທຳອະພິວັດຄົນລາວຫາຄວາມສະຫງົບ. ວັດແມ່ນຕ້ອງການຄວາມສະຫງົບ, ວັດຄືສັນຕິ, ວັດຄືສິນທຳ, ບໍ່ແມ່ນເອົາການເມືອງເຂົ້າມານຳມ້າງເພ. ຍຶດວັດຍຶດວາມັນເຄີຍມີບໍ່? ເຂົາເຮັດມາແລ້ວພວກນີ້ນະ, ເຂົາກະທຳມາແລ້ວ. ບໍ່ໜ້າເຮັດເລີຍພີ່ນ້ອງ. ວັດອາຈານຈັນທີ, ວັດຂອງລາຊະວົງ ເພິ່ນໄປບູລະນະສ້າງສາ, ເພິ່ນໄປປົກປັກຮັກສາ, ເພິ່ນໄປກິນໄປທານ. ມັນເຂົ້າມາຍຶດ, ສັ່ງປົດທຸງລົງ, ສັ່ງປົດລົງ, ຂົ່ມເຫງຄູບາມາຢູ່ຫັ້ນ. ອອກໜັງສືຄັດຄ້ານພີ່ນ້ອງ. ມັນເຮັດແນວບໍ່ແມ່ນແນວໃດ, ເຮັດຜິດແປກແຫວກແນວໄປເບິດ, ຜິດຮີດຜິດຄອງໄປເບິດພີ່ນ້ອງ. ດັ່ງນັ້ນ ເອື້ອຍທອງສີ ບູລົມ ຮູ້ໜ້າບໍ່ຮູ້ໃຈວ່າເຈົ້ານີ້ນະ, ເຈົ້າຫຼອກນ້ອງຫຼອກນຸ່ງ, ຕົວະນ້ອງຕົວະນຸ່ງມາຫຼາຍປີເນາະ. ບາດແລ້ວເຫັນເຈົ້າພະວໍຢູ່ສະຖານທູດ, ເຫັນເຈົ້າເຄື່ອນໄຫວຢູ່ສະຖານທູດເນາະ. ບໍ່ຫຼາຍດອກສັດຕູນັ້ນ, ສັດຕູບໍ່ໄດ້ຫຼາຍ, ແຕ່ຄົນລາວເຮົາມັນບໍ່ມີຫົວໃຈຊື່ໆ, ມັນບໍ່ກ້າ, ມັນຢາກເມືອເມືອງລາວ, ມັນເຫັນແກ່ໂຕເບິດເທົ່ານັ້ນ. ຄົນລາວຢາກເຫັນແກ່ໂຕເທົ່ານັ້ນ, ເຂົາກໍບໍ່ໄດ້ມັກດອກ. ມັນຊິມາຕັດຮາກຖອນໂຄນໄດ້ຈັ່ງໃດ? ມັນເຮັດບໍ່ໄດ້. ມັນເຮັດບໍ່ໄດ້. ພຽງແຕ່ຄົນລາວເຮົາເຂົ້າໃຈຖືກຕ້ອງຊື່ໆ, ມີຈຸດຢືນ, ຢືນຢູ່ໃນບ່ອນມັນຖືກ, ຢືນຢູ່ບ່ອນມັນຍຸຕິທຳ. ປາໂຕດຽວເນົ່າຄັບຄອກ, ຄົນຄົນດຽວທຳລາຍໝູ່ໝົດຝູງ. ບູຮານເພິ່ນເວົ້າວ່າ ແຊວແຊວສຽງບໍ່ມີໂຕຮ້ອງ, ແຊວໆ ຮ້ອງໂຕດຽວໝົດໝູ່. ອັນນີ້ແຫຼະພີ່ນ້ອງ ນິທານສຽວສະຫວາດເວົ້າ. ແຊວໆ ບໍ່ພໍໃຈ ແຕ່ບໍ່ມີໃຜປາກ ມີແຕ່ໂຕດຽວເວົ້າ ອອກມາເວົ້າ. ແຊວໆ ຮ້ອງໂຕດຽວໝົດໝູ່ນັ້ນ ໃຫ້ແປເອົາໂລດ. ຜູ້ຊິເສຍສະຫຼະນີ້ມີດຳຄົນສອງຄົນ ແຕ່ບໍ່ມັກ. ດັ່ງນັ້ນມັນຖືກປະນາມແຫຼະພີ່ນ້ອງເອີຍ. ໃນເມືອງຝຣັ່ງເດີ ຂ້າພະເຈົ້າປະກາດເດີ ຖ້າເອື້ອຍທອງສີກະທຳແບບນັ້ນ ພວກທ່ານສົ່ງຫຼັກຖານມາ ສົ່ງຫຼັກຖານມາໂລດ. ຂ້າພະເຈົ້າຊິເປີດໂປງເອື້ອຍທອງສີເດີ. ທຳທ່າເຂົ້າໄປຢູ່ໃນຂະບວນການຕໍ່ສູ້ ທຳທ່າເຂົ້າໄປຢູ່ໃນຂະບວນການຂອງ ດຣ. ສົມບູນ ທໍລະນິນ ທຳທ່າເຂົ້າໄປຢູ່ໃນຂະບວນການຂອງລາຊະວົງ ໄປກ່ຽວພັນກັບລາຊະວົງ ປຸກປັ່ນລາຊະວົງ ຍຸຍົງລາຊະວົງ. ທຳທ່າເປັນຄົນສຳຄັນ ທຳທ່າເປັນຄົນດີ ເຈົ້າຊິຕາຍແຫຼະ. ຂ້ອຍນັບຖືເຈົ້າມາຕະຫຼອດ ແຕ່ຂ້ອຍມາເຫັນພາບໂຕນີ້ແລ້ວ ໂອ້ ຂ້ອຍວ່າເຈົ້ານີ້ບໍ່ແມ່ນທຳມະດາເດີ. ເຈົ້າຂາຍຊາດ ເຈົ້າຂາຍອັງຄະຊາດເຈົ້າແລ້ວ ເບິດແລ້ວ ຊື່ສຽງຕະກຸນເຈົ້າເບິດແລ້ວ ບູລົມເຈົ້າເບິດແລ້ວ ເບິດແລ້ວເຈົ້ານະ ເຈົ້າເຮັດລູກພະຍາຊຽງພັນໄດ້ເຈົ້ານະ ທີ່ປຶກສາພະມະຫາກະສັດໄດ້ ຈຳພໍພະມະຫາກະສັດຈັ່ງຕາຍຍ້ອນເນາະ. ເພາະວ່າພະຍາຊຽງພັນນີ້ນະ ຕົວະໃຫ້ຢູ່ ບໍ່ຕ້ອງໄປດອກ ບໍ່ເປັນຫຍັງດອກ. ຊຽງພັນປຶກສາໃຫ້ ພະເຈົ້າມະຫາຊີວິດໄວ້ໃຈຊຽງພັນ ລາຊະວົງໄວ້ໃຈລູກສາວຊຽງພັນ. ຟັງເອົາເດີ ຄັນບໍ່ແມ່ນເຈົ້າຕອບຮ້ອງມາ ໂທມາດຽວນີ້. ຄັນບໍ່ແມ່ນນະ ເຈົ້າໂທມາໂລດ. ເຈົ້າແກ້ໂຕທັນທີ. ຄັນເຈົ້າບໍ່ແກ້ໂຕ ຂ້ອຍດ່າເຈົ້າໄປທຸກມື້ເອື້ອຍ. ລວມໄປໃຫ້ຮອດອ້າຍທອງຈັນ ບູລົມ. ເຈົ້າເວົ້າອອກມາ ຄັນວ່າແມ່ນບໍ່ແມ່ນນະ ເຈົ້າເວົ້າມາ. ຖ້າພວກເຈົ້າບໍ່ມີກຽດສັກສີ ປ່ອຍຂ້ອຍດ່າເລີຍ. ເຈົ້າປ່ອຍໄປໂລດ. ເກີນຂ້ອຍຊັງຄົນພວກໜ້າໄວ້ຫຼັງຫຼອກນີ້. ນີ້ແຫຼະ ມັນບໍ່ແມ່ນອັນທະພານໃດ໋. ຄົນບໍ່ດີນີ້ຂ້ອຍຕ້ອງດ່າໃດ໋. ຂ້ອຍຈຳເປັນ ເພາະວ່າຂ້ອຍບໍ່ມີອາວຸດ. ຄັນຂ້ອຍມີອາວຸດ ຂ້ອຍບໍ່ດ່າດອກ. ຂ້ອຍເອົາໜ້າຜາກບາດດຽວໂລດ ຄັນຂ້ອຍມີນະ. ຂ້ອຍບໍ່ຢາກຮຸນແຮງປານນັ້ນ ຂ້ອຍຊິບອກໃຫ້. ການຕໍ່ສູ້ທາງການເມືອງນີ້ນະ ເຖິງຂັ້ນແລກດ້ວຍເລືອດດ້ວຍເນື້ອເດີ. ຊິບອກໃຫ້ ຂ້າພະເຈົ້າເປັນປະເທດສຸດທ້າຍ ແລະ ດ່ານສຸດທ້າຍທີ່ຂ້າພະເຈົ້າມາຢູ່ນີ້ ຂ້າພະເຈົ້າຈະບໍ່ອົບພະຍົບໄປອີກ. ອົບພະຍົບຕອນສຸດທ້າຍ ມີແຜ່ນດິນນີ້ແຫຼະ ທີ່ຂ້າພະເຈົ້າອົບພະຍົບນະ ຈະບໍ່ອົບພະຍົບອີກ ຈະປັກຫຼັກສູ້ ພີ່ນ້ອງ. ເຮົາຈະປັກຫຼັກສູ້ ຂ້າພະເຈົ້າຈະບໍ່ມີປະເທດປົບໄປອີກ ຈະປົບໄປໃສ? ລາວແດງມັນຢູ່ 1000 ກິໂລແມັດ 10000 ກິໂລແມັດ ມັນຊິມາປົກຄອງປະເທດຝຣັ່ງເສດ ມັນຊິມາປົກຄອງປະເທດການາດາ. ພວກເຈົ້າກໍເຊື່ອຢູ່ຫວາ ລາວແດງຊິມາປົກຄອງປະເທດການາດາ ລາວແດງຊິມາປົກຄອງປະເທດຝຣັ່ງເສດ. ພວກເຈົ້າເຊື່ອຢູ່ຫວາ? ພວກເຈົ້າມີສະໝອງບໍ່ ຫຼືວ່າສະໝອງກົບ? ຄັນພວກເຈົ້າຢ້ານມັນນະນະ ແມ່ນພວກເຈົ້າສະໝອງກົບ. ສະໝອງພວກເຈົ້າບໍ່ຫຼາຍສ່ຳກົບ. ຄັນພວກເຈົ້າຢ້ານລາວແດງນັ້ນ ຂ້າພະເຈົ້າວ່າພວກຢ້ານຄວາມຢາກ ພວກເຈົ້າຢ້ານຕັນຫາຕາມືດ ພວກເຈົ້າຢາກ ຢາກຫຍັງ? ຢາກໄປອວດ ຢາກໄປໂອ້ ຢາກໄປຂີ້ອວດຂີ້ໂອງວ່າຕົວເອງຮັ່ງມີເປັນດີເມືອເມືອງລາວ. ຢາກໄປຫາໂຈນ ຢາກໄປສະແດງວ່າໂຈນ ວ່າຕົວເອງນີ້ເປັນຄົນດີ ຄົນຮັ່ງຄົນມີ ດັ່ງບັກໜ້າຈືດໜ້າແຫຼມນີ້ນະ. ກູເບິ່ງໜ້າມຶງບໍ່ໄດ້ແລ້ວ ບັກໜ້າຈືດໜ້າແຫຼມ. ບາງຄົນວ່າຂ້າພະເຈົ້ານີ້ຖືກກັນໄດ້ຢູ່ດອກ ເປັນມິດກັນໄດ້ຢູ່ດອກ. ບໍ່ມີທາງ ຂ້າພະເຈົ້າບອກໂລດ ຮອດມື້ຕາຍກູກໍບໍ່ເປັນມິດກັບມຶງ. ບັກໜ້າຈືດໜ້າແຫຼມ ມຶງບໍ່ຕ້ອງມາສະແດງໃຫຍ່. ດຽວນີ້ມຶງກຳລັງຮ້ອນຮົນໜັກແຫຼະ ດຽວນີ້ນະ. ນັ້ນແຫຼະ ຟັງຄວາມແກວເຈົ້າຊີວິດຈັ່ງຕາຍ. ບັກສຸພັນນະວົງ ພູມມາກໍຫຼົງ, ບັກສຸພັນນະວົງກໍຫຼົງ, ບັກລັດຖະມົນຕີບາງຄົນກໍຫຼົງ. ມັນຈະເປັນແບບນີ້. ນັກສຶກສາກໍເປັນບ້າໃນເວລານັ້ນນະ ເພາະວ່າເຂົາຍົວະ. ມີແຕ່ຂ້າພະເຈົ້ານີ້ແຫຼະບໍ່ເຊື່ອລາວແດງນີ້ ບໍ່ເຊື່ອຄອມມິວນິດຕອນນັ້ນກໍໄດ້. ຂ້າພະເຈົ້າກໍບອກໝູ່ວ່າຢ່າໄປ, ຄັນພວກເຈົ້າໄປລົ້ມລັດຖະບານ ໄປລົ້ມບ້ານລົ້ມເມືອງນີ້ນະ ພວກເຈົ້າຊິຢູ່ຈັ່ງໃດ? ບ້ານເມືອງບໍ່ມີຄືມີແປແລ້ວ ມັນຊິຢູ່ຈັ່ງໃດ? ຂ້າພະເຈົ້າເວົ້ານະ. ຂ້າພະເຈົ້າວ່າບ້ານເມືອງບໍ່ມີຄືມີແປ ມັນຢູ່ຈັ່ງໃດ? ລາງຄົນກໍຍັງບໍ່ເຊື່ອເດ້. ບາດໄປລົ້ມລັດຖະບານ ລົ້ມການປົກຄອງແລ້ວ ພີ່ນ້ອງ, ມັນກວາດລ້າງພວກເພິ່ນໄດ໋ບາດນີ້ນະ. ມັນຈັບຕັດຜົມ, ມັນຈັບຕັດສົ້ງ, ມັນຈັບໄປສຳມະນາ, ມັນຈັບໄປເຂົ້າຄຸກ, ແຕກສະໜາໂມ ແຕນໂຕນຂ້າມນ້ຳຂອງ, ເຫັນບໍ່ລະ? ພວກນັກສຶກສາຄາວນັ້ນໄດ້ໂຕນຂ້າມນ້ຳຂອງ, ດຽວນີ້ກໍເຕັມຢູ່ອາເມລິການີ້ແຫຼະ, ຮູ້ໜ້າຮູ້ຕາກັນໝົດຢູ່. ເຕັມຢູ່ການາດານີ້ກໍມີ. ບາງຄົນກໍຫຼັງຈາກ 20-30 ປີມາແລ້ວ, ໂອ້ຍ ຂ້ອຍຄືນເມືອຄືຂ້ອຍຊິໄດ້ດີ, ເພາະໝູ່ຂ້ອຍຢູ່ເມືອງລາວມັນກໍໄດ້ດີໄດ໋, ໄດ້ເປັນລັດຖະມົນຕີໄດ໋. ຂ້ອຍເມືອນີ້ກໍຊິໄດ້ລັດຖະມົນຕີໄດ໋. ບາງຄົນເພິ່ນຍັງຝັນຢູ່ໄດ໋, ອາຍຸ 70 ແລ້ວກໍຍັງຝັນວ່າຊິໄດ້ເປັນຢູ່ໄດ໋. ພີ່ນ້ອງ ບາງຄົນນັ້ນນະ ຍັງຢາກໄປຮັບໃຊ້ຢູ່ໃດ໋. ໂອ້ຍ ຂ້ອຍກໍຮຽນສ່ຳກັນກັບໝູ່ຂ້ອຍແຫຼ້ວ, ຂ້ອຍກໍມາແຕ່ປະເທດສັງຄົມນິຍົມເດ້, ຂ້ອຍກໍມາແຕ່ໂຊວຽດເດ້, ຂ້ອຍກໍມາແຕ່ຈີນເດ້. ມີບັກໜຶ່ງຮຽນມາແຕ່ໂຊວຽດຢູ່ນີ້ນະ. ດຽວນີ້ຈັກໄປຕາຍໃສແລ້ວ, ຄືຊິຕາຍແລ້ວຕາມເບິ່ງນີ້, ບໍ່ເຫັນດົນແລ້ວ. ບັກຮຽນມາແຕ່ໂຊວຽດຫັ້ນນະ, ບໍ່ເຫັນດົນແລ້ວ, ມັນບໍ່ມີໝູ່ມີຄູ່, ມັນຕາຍແລ້ວ. ມັນຢາກເມືອເມືອງລາວ, ມັນຈະເປັນເຈົ້າເປັນນາຍ, ມັນຮຽນມາແຕ່ໂຊວຽດ. ມັນຫຼົງທາງພີ່ນ້ອງ, ທໍລະຍົດໂຕເອງ, ທໍລະຍົດຊາດ, ທໍລະຍົດບ້ານເມືອງ, ທໍລະຍົດບັນພະບຸລຸດ. ມັນຝັນ ບຸນເອີຍ, ມັນຝັນ. ພວກນີ້ມັນຝັນໄດ້ວ່າຊິໄປຮັບໃຊ້ເຂົາແລ້ວຊິໄດ້ເປັນ. ບັກໜ້າຈືດຊິໄດ້ເປັນເຈົ້າແຂວງ. ປະຊຸມບ່ອນນັ້ນ ໄປປະຊຸມບ່ອນນີ້, ບັກໜ້າຈືດ. ບັກໜ້າແຫຼມກໍໄປອີກ, ຊິໄດ້ເປັນລັດຖະມົນຕີ, ຊິໄດ້ເປັນເຈົ້າແຂວງສະຫວັນນະເຂດ, ບັກໜ້າຈືດ, ບັກໜ້າແຫຼມ. ເຂົາຊິເອົາມັນລົງໝໍ້ນະລົກກັນຕິ? ບັກຊິໄດ້ເປັນລັດຖະມົນຕີກ່ອນກໍຕາຍໝັບລະເດ້. ເຂົາໃສ່ຢາສັ່ງມາແລ້ວກໍສັ່ນທົດໆທາວໆແລ້ວ. ເຂົາຫຼອກໃຊ້, ເຂົາຫຼອກສ້າງຄວາມແຕກແຍກ. ເຈົ້າຢ່າ, ພີ່ນ້ອງຈຳໄດ້ບໍ່? ກ່ອນເຂົາຊິຈັບແຫຼວ, ຈັບເສືອ, ຈັບສິງ, ເຂົາເອົາເຫຍື່ອມາລໍ້ກ່ອນແມ່ນບໍ່ລະ? ເຂົາຊິຈັບແຫຼວນີ້ ເຂົາກໍເອົາໜູມາຜູກລໍ້ເຫຍື່ອນະ. ເຫັນໜູກໍວີໃສ່ໂລດແຫຼວ, ໂຕແຫຼວນະ, ຕັບເຂົ້າໄປກໍຕິດຕັງເຂົາໂລດ, ກະຢ້າວ ກະຢ້າວ ຄາຢູ່ຫັ້ນແຫຼະ, ຕິດແຫ້ວຕິດໜ່າງເຂົາເດ້. ອັນນີ້ກໍຄືກັນ, ເຂົາກໍຫຼອກຊະກ່ອນ, ເຂົາກໍຍົວະຊະກ່ອນ, ຊິໃຫ້ເປັນນັ້ນເປັນນີ້, ຊິໃຫ້ຄວາມສະດວກ. ມີບາງຄົນກໍມາອວດມາໂມ້, ໝູ່ເຮົາເປັນນັ້ນ, ໝູ່ເຮົາເປັນນີ້, ໝູ່ເຮົາເປັນລັດຖະມົນຕີ, ໝູ່ເຮົາເປັນຜູ້ໃຫຍ່, ເຮົາເມືອເມືອງລາວນີ້ສະບາຍ, ອວດໂມ້ຢູ່ຫັ້ນແຫຼະ. ຂ້າພະເຈົ້າບໍ່ເຫັນເຄີຍສະອອນວະ. ຂ້າພະເຈົ້າບໍ່ສະອອນຄົນຊົ່ວ, ຂ້າພະເຈົ້າສະອອນແຕ່ຄົນດີ. ເຫັນບໍ່ລະ? ຂ້າພະເຈົ້າສະອອນແຕ່ຄົນດີ. ຄົນຊົ່ວຂ້າພະເຈົ້າບໍ່ສະອອນຈັກດີ້ພີ່ນ້ອງ. ດັ່ງນັ້ນພີ່ນ້ອງຄິດເອົາເດີ້. ໃຫ້ຄິດເອົາການກະທຳການປະພຶດ. ຄົນຢູ່ເມືອງຝຣັ່ງເສດນີ້ໃນຕອນນີ້ ເປັນຫຍັງຈັ່ງເປັນແບບນີ້? ເປັນຫຍັງມັນຈັ່ງເປັນແບບນີ້? ຍ້ອນຄວາມມັນຢາກ. ດັ່ງນັ້ນ ເອື້ອຍທອງສີ ເອື້ອຍແມ່ໂຂງວ່າດີ ເຈົ້າທຳທ່າເປັນຄົນດີຫັ້ນນະ. ດຽວນີ້ຄວາມທຳທ່າເປັນຄົນດີຂອງເຈົ້າມັນຖືກເປີດໂປງແລ້ວເດ້ເອື້ອຍ. ໃຫ້ເຈົ້າຕອບນ້ອງຊາຍມາເດີ້ ເຈົ້າມີເຟສບຸກຂ້ອຍຢູ່. ເຈົ້າມີເຟສຂ້ອຍຢູ່ ເຈົ້າຕອບມາໂລດ. ເຈົ້າເຮັດເພື່ອຫຍັງ? ຂ້ອຍຖາມເຈົ້າແດ່ເອື້ອຍ. ເຈົ້າໄດ້ຫຍັງເອື້ອຍ? ຂ້ອຍຖາມເຈົ້າແດ່. ເ ຈົ້າຫັກຫຼັງຄົນລາວນອກດ້ວຍກັນນີ້ ເຈົ້າໄດ້ຫຍັງແດ່?